ອຸ້ຍ ອຸ້ຍ ມາອີກແລ້ວ ມາອີກແລ້ວ ພີ່ນ້ອງເອີຍ ປາເນື້ອ ເນື້ອອ່ອນມາອີກແລ້ວພີ່ນ້ອງ ເນື້ອອ່ອນມາອີກແລ້ວ ປານາງ ປານາງ ໄປຈັ່ງໃດລະບາດນີ້ ເຂົ້າຖົງເລີຍ ຢູ່ໆໆ ເຫັນຢູ່ບໍ່ພີ່ນ້ອງ? ປາເນື້ອອ່ອນ ປາແຊບໆນີ້ແນ່ ມັນເຂົ້າທາງໃດລະເດ? ນີ້ ເຫັນແລ້ວພີ່ນ້ອງ. ປາແຊບ ປາລາຄາແພງ ປາເນື້ອອ່ອນ ຫຼືວ່າປານ້ຳເງິນພີ່ນ້ອງ. ທາງພີ່ນ້ອງຝັ່ງໄທເພິ່ນວ່າປານ້ຳເງິນເນາະ. ແຕ່ບ້ານບ່າວຕຸ້ຍເອີ້ນປານາງນີ້ ຍັງເປັນໆ ສົດໆ ໃໝ່ໆ ເລີຍພີ່ນ້ອງເດ້. ໂອເຄ ໂຕຕໍ່ໄປພີ່ນ້ອງ. ເວີຍ ເນື້ອອ່ອນມາອີກແລ້ວພີ່ນ້ອງ. ມື້ນີ້ໄດ້ບໍ່ຫຼາຍ ແຕ່ກໍໝານ ເນື້ອອ່ອນສອງໂຕພີ່ນ້ອງເອີຍ. ໂອ້ ລຸ້ນດຽວກັນເລີຍເວີຍ ໄຊດຽວກັນເລີຍພີ່ນ້ອງເອີຍ ໄຊດຽວກັນເລີຍ. ເນີ້ຍ ໂອ້ ໃຫຍ່ກວ່າເວີຍ. ປາແຊບ ປາລາຄາເດີພີ່ນ້ອງເອີຍ. ເນື້ອອ່ອນ ປານາງ ຫຼືວ່າ ນີ້ ປານ້ຳເງິນ ເຫັນບໍ່ ສີມັນຂຽວໆ. ໂອ້ ງັບມື ສີຂຽວໆ ແບບນີ້ ສຸດຍອດເດີພີ່ນ້ອງເອີຍ. ປານີ້ ສຸດຍອດແຊບເນາະ ປາຄະລຳ ປາພະຍາດພີ່ນ້ອງ. ພວກໃດເປັນພະຍາດນີ້ກິນປາອັນນີ້ພີ່ນ້ອງເນາະ. ໂອເຄ ຕິດຕາມຕອນຕໍ່ໄປພີ່ນ້ອງ. ດູປາພີ່ນ້ອງ ມື້ນີ້ຕາເວັນຂຶ້ນແລ້ວພີ່ນ້ອງ ຫາປາຢູ່ປູ້ນ ໄກໆເນາະ. ບັນຍາກາດຍາມເຊົ້າໆ ໂຕ້ລົມໜາວພີ່ນ້ອງ. ນີ້ປາ ມື້ນີ້ໄດ້ບໍ່ຫຼາຍໂຕ ແຕ່ວ່າມີແຕ່ໂຕແຊບໆ. ນີ້ປາເນື້ອອ່ອນສອງໂຕ. ໝານໆ ພີ່ນ້ອງ ໝານ. ນີ້ປານາງພີ່ນ້ອງ ປາແຊບ ປາຄະລຳ. ນີ້ປາຄະລຳສອງຕົວ ກັບປາປາກນາ ກະວ່າໃສ່ແຕ່ຕົວໜຶ່ງ ປາອີແປງ ຫຼືວ່າປາສະກາງ. ນີ້ ປາຫົວໃຫຍ່ ປາຕາໂປ ປາມອງ 2x5 ມາຖືກເສີຍ. ໄຫຼມອງ 2x5 ຄືຊິຖືກດີເດ້ພີ່ນ້ອງ ແຕ່ວ່າຕຸ້ຍບໍ່ມີມອງ 2x5. ໄປ ມື້ນີ້ກໍຊິຝາກຕ້ອນພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ແຫຼະເດີພີ່ນ້ອງເດີ. ຢ່າລືມເຂົ້າໄປກົດໄລກົດແຊ ກົດຕິດຕາມໃຫ້ບ່າວຕຸ້ຍແດ່ພີ່ນ້ອງ ພໍໄດ້ເປັນກຳລັງໃຈໃຫ້ບ່າວຕຸ້ຍໄດ້ເຮັດຄລິບຕໍ່ໆໄປທຸກມື້ພີ່ນ້ອງ. ອ້າວ ບາຍບາຍ.